ສະບາຍດີພໍ່ແມ່ພີ່ນ້ອງ ນີ້ເຮົາມາພໍ້ຖ້ຳພະກາງປ່າພີ່ນ້ອງນີ້. ຈັບເບິ່ງ ຈັບເບິ່ງ ອົດ ມາອວດນຳເດ້ ມາແປະນຳ ມາຊາກວດຕີ. ພໍ້ຖ້ຳພະກາງປ່າພີ່ນ້ອງນີ້ ຖ້ຳປ່າລຶກ. ນີ້ ຢູ່ໃນຄັນກໍເຕັມແຕ່ພະພີ່ນ້ອງ ທາງພຸ້ນກໍແຕກໝົດນີ້. ມາກັບພານອົດມື້ນີ້. ໂອ້ ອີນະເບີ ມອກກະມອນເກີດ ໂອ້ ໂອ້ ມາຕັ້ງ ຫົກລູກ. ຕົວນີ້ອີແມ່ນເຫຼັກລະ ພະເຫຼັກລະ. ຮະ? ນີ້ ນີ້ຄືພະເຫຼັກຕົວນີ້. ອ່ອນເລີຍ ອ່ອນລອງໂຕ ລອງ ຫຍັງແດ່ເດີ. ໂອ້ ລາວ ຕະໝໍເລີຍ ປະແຕະເລີຍລຸງ. ປະແຕະເລີຍ ແມ່ປັນ ແບບເບິ່ງແບບເປລຍແລ້ວແມ່ຫັ້ນ. ເອີ ພະທອງປຸງຕາ ຊິບອກ ເກີດກັນ ເອີ ຕາຊິບອກ ອັນດັບນັ້ນລູກຊິ ພະທອງປຸງ ເອີ ຕາ ເອີ ຊິບອກ ຕາ ກຸດຕົວເອ. ນີ້ ນີ້ຊິບອກພຸ້ນແຫຼະ. ນີ້ ເອີ ແມ່ນ ແຫຼະ ພະນຸນາເດ. ແມ່ນນະ ແບບນ້ອງບອນງອກເດ້. ພະທອງປຸງ ເອີ ບໍ່ ເອີ ເອີ ບໍ່ ນີ້ພະແຫຼະ. ໂອ້ຍ ນີ້ຂະລຸນເນີປະດອງປະເດີ. ນີ້ພະແຫຼະ ນີ້ພະກະຈາຍ. ນີ້ ນີ້ ນີ້ເລີຍ ນີ້ພະເອີ ເກີດພະທອງປຸງ. ໂອ້ຍ ເບິ່ງກາງຫົວເສືອບໍ່. ໂອເຄ. ອັນພະລອງ ເກີດພະບໍ່ຢຽງ ພະຊັງດອກບັງ ຕົ້ນຫູໃຫ້. ຄືອັນປືດມັນແກະສະຫຼັກເສັດ. ພະເມີມ ພະແຫຼະ ກຸດຕົວແກ. ກໍຮອດ 100 ອົງ ຫອມເດ້. ໂອ້ ຫອມ 100 ອົງຕິ 100 ອົງ. ເອີ້ນແອລ ເອີ້ນພະເດ້. ເອີ ເອີ້ນພະເສັດມາ. ໂຕຕິໂຕເກ ແປະ ແປະຈະບຶມຫານ ຫານດອກພະ. ເອີ ລະ ກະນັ້ນອັນດາວແປະ ຕີນກະຕອກນີ້ ກ່ອນມາເບິ່ງກະຕອກ ມັນຢູ່ອີຫຍັງ ເຫັນເດ້. ເອີ ສຽງກະເລີບກະເລີບ ຢູ່ອີຫຍັງເດ້. ໂອ້ຍ ມີແຕ່ພະພີ່ນ້ອງ ກະຫຼາຍນີ້. ໄອ້ພວກລຸໂຕ ໂຕນັ້ນໂລດ. ບັນຍາກາດກໍມ່ວນຊື່ນພີ່ນ້ອງນີ້. ມີນ້ຳຍ່ອຍອີກພີ່ນ້ອງນີ້. ບັນຍາກາດຄັກໆໆ. ເອົາ ຂໍຈົບສ່ຳນີ້ພີ່ນ້ອງ ພົບກັນໃໝ່ EP ຕໍ່ໄປພີ່ນ້ອງ. ຂໍຂອບໃຈທີ່ດູໃຫ້ຈົບເດີພີ່ນ້ອງເດີ.